ໃນເມືອງວຽງຈັນອັນຄຶກຄື້ນ, ມີຊາຍຄົນໜຶ່ງຊື່ວ່າ ສົມໄຊ ຜູ້ເປັນນັກທຸລະກິດທີ່ປະສົບຄວາມສຳເລັດໃນການສົ່ງອອກໄມ້ຈາກລາວໄປລວງໂລກ. ຊີວິດຂອງລາວເຄີຍເປັນໜ້າວາງໃຈຂອງສັງຄົມ, ແຕ່ຫຼັງຈາກເມຍເຂົາຈາກໄປໃນອຸປະເຫດ, ສົມໄຊໄດ້ຂຽນຊີວິດໃໝ່ ໂດຍການແຕ່ງງານກັບແມ່ວິໄລ ຜູ້ຍິງງາມຜູ້ໄດ້ຮັບການສັນລະສົງວ່າເປັນແມ່ທີ່ເປັນທຸນ, ຜູ້ເຄີຍໄປເຮັດບຸນຕາມວັດ, ປາກົດຕົວຕາມໂລກອອນລາຍ ແລະ ລາຍການທີວີໄວ້ຫຼາຍ. ສົມໄຊມີລູກຊາຍເຂົາຊື່ວ່າ ຄຳຫຼ້າ ເປັນເດັກອາຍຸ 8 ປີ ຜູ້ອ່ອນໄຫວ ແລະ ຂີ້ກັງວົນ. ກ່ອນຈະຈາກໄປຕ່າງປະເທດ, ສົມໄຊໄດ້ຝາກໃຫ້ຄຳຫຼ້າຢູ່ໃນການດູແລຂອງແມ່ວິໄລ, ເຊື່ອໃນພາຍນອກທີ່ດູເປັນຄົນເມດຕາ ແລະ ປະພຶດດີ. ຫຼັງຈາກຜ່ານໄປ 2 ເດືອນ, ສົມໄຊກັບມາບ້ານໂດຍບໍ່ແຈ້ງລ່ວງໜ້າ. ຄວາມຮູ້ສຶກຄິດຮອດລູກ ແລະ ຄວາມຢາກພົບໜ້າເດັກນ້ອຍ ເຮັດໃຫ້ລາວໄປຫາທີ່ບ້ານທັນທີ. ແຕ່ສິ່ງທີ່ພົບກໍຄືການສະຫງົບແປກ, ໂຮງຄົວບໍ່ມີກິ່ນອາຫານ, ບ້ານມີແຕ່ຄວາມເຫງົາເຫຼົາ. ຄຳຫຼ້າບໍ່ຢູ່ໃນບ້ານ. ຂະນະທີ່ລາວຍ່າງລ່ວງລົງຈາກລົດ ແລະ ດຳເນີນໄປທາງຕົວເມືອງ, ກໍໄດ້ພົບກັບພາບທີ່ບໍ່ອາດລືມ. ໜ້າວັດສີສະເກດໃນເຂດບ້ານເກົ່າ, ຄຳຫຼ້ານັ່ງຢູ່ທ້າຍຊີ້ນຂອງສົນຊົວ, ຖືບາດນ້ອຍ, ພ້ອມກັບແຂນຂາເປື້ອນຝຸ່ນ ແລະ ເສື້ອຜ້າທີ່ຄຸມເຂົາ. ດວງຕາເດັກນ້ອຍເບິ່ງພໍ່ຂອງຕົນດ້ວຍຄວາມຕົກໃຈ ແລະ ເຂົາບ່ອນເປັນຄົນທຳອິດທີ່ເຂົ້າໄປກວດເບິ່ງຄວາມຈິງ. ຄຳຫຼ້າ, ເກີດຫຍັງຂຶ້ນ? ສົມໄຊຕະໂກນຂຶ້ນ ພ້ອມດຶງຕົວລູກຂອງຕົນຂຶ້ນຈາກພື້ນ. ສູນຍາຈາກວັດກໍໄດ້ເຂົ້າມາບອກເລື່ອງກັບລາວດ້ວຍສຽງເບົາ. ເດັກນ້ອຍນີ້ມານັ່ງຢູ່ໜ້າວັດທຸກເຊົ້າ. ມື້ນີ້ຂ້ອຍໃຫ້ເຂົາເຂົ້າມາກິນເຂົ້າຕົ້ມ ແຕ່ເຂົາບໍ່ກັນ. ບອກວ່າຢູ່ໃນບ້ານບໍ່ມີເຂົ້າກິນ. ສົມໄຊຮູ້ສຶກຫົວໃຈແຕກ. ລາວພາລູກກັບບ້ານໂດຍບໍ່ເວົ້າຫຍັງ. ໃນໃຈເຕັມໄປດ້ວຍຄຳຖາມ, ເກີດຫຍັງຂຶ້ນກັບຄຳຫຼ້າ? ແມ່ເມັດວິໄລໄປໃສ? ເປັນໄປໄດ້ຫຼືວ່ານີ້ແມ່ນສິ່ງທີ່ເກີດຂຶ້ນມາດົນແລ້ວ, ແຕ່ບໍ່ມີໃຜຮູ້? ເມື່ອກັບເຖິງບ້ານ, ສົມໄຊໄດ້ເຂົ້າໄປກວດເບິ່ງຫ້ອງຄຳຫຼ້າ. ປະຕູຖືກລະອອກຈາກດ້ານນອກ. ມີພຽງແຕ່ຄວາມເຫງົາລົ້ມຫຼັບທີ່ປົກຄຸມທຸກຢ່າງ. ສົມໄຊກ້າວເຂົ້າໄປ ແລະ ໄດ້ພົບກັບສິ່ງທີ່ເຮັດໃຫ້ລາວຈັບໃຈບໍ່ໄດ້. ເມື່ອປະຕູຖືກເປີດອອກ, ສົມໄຊກ້າວເຂົ້າໄປໃນຫ້ອງຂອງຄຳຫຼ້າ. ຄວາມມືດມິດເຂົ້າປົກຄຸມທຸກມຸມ, ແມ່ນມີພຽງແຕ່ແສງຈາກປ່ອງຢ້ຽມນ້ອຍສ່ອງຂ້າງຝາ. ບ່ອນນອນຂອງເດັກຖືກປູດ້ວຍເສື້ອຜ້າຂາດ ແລະ ມີກິ່ນອັບຊື່ນ. ສົມໄຊສັງເກດເຫັນປຶ້ມສົດໜັງສືບາງເຫຼັ້ມຖືກວາງຢູ່ມຸມຕຽງ. ເມື່ອເປີດອອກ, ລາວພົບກັບຕົວອັກສອນນ້ອຍ, ແຕ່ເຕັມໄປດ້ວຍຄວາມເຈັບປວດ. ມື້ທີສີ່ ບໍ່ມີເຂົ້າກິນ. ທ້ອງເຈັບເໝືອນໄຟໄຫວມາ. ມື້ທີຫົກ ແມ່ວິໄລຄອກປະຕູອີກແລ້ວ, ຂ້ອຍຮ້ອງແຕ່ບໍ່ມີໃຜເຂົ້າມາ. ມື້ທີ 10 ຄິດຮອດພໍ່. ຖ້າພໍ່ກັບມາແລ້ວບໍ່ເຫັນຂ້ອຍ, ຂໍໃຫ້ພໍ່ຮູ້ວ່າຂ້ອຍຖືກຂັງ. ສົມໄຊອ່ານແລ້ວນ້ຳຕາໄຫວ. ມັນບໍ່ແມ່ນບັນທຶກປົກກະຕິຂອງເດັກນ້ອຍ, ມັນແມ່ນຫຼັກຖານຂອງການຖືກກັກຂັງ ແລະ ການຮ້ອງຂໍຊ່ວຍເຫຼືອ. ພ້ອມກັນນັ້ນລາວຍັງພົບກັບກະດາດຂຽນວາດຮູບອີກຫຼາຍແຜ່ນ. ໃນຮູບນັ້ນມີເດັກນ້ອຍນັ່ງຢູ່ຫ້ອງມືດ, ນອກປະຕູມີຜູ້ຍິງໃສ່ຊຸດສີແດງຢືນຫົວເຮັດໜ້າຍິ້ມ. ຮູບນັ້ນເຮັດໃຫ້ສົມໄຊສັ່ນໄປທົ່ວຕົວ. ຄືນນັ້ນສົມໄຊບໍ່ຫຼັບຕາ. ຄຳຖາມຕັ້ງຕີຕອງຢູ່ໃນໃຈ. ຄົນທີ່ລາວເຊື່ອໃນຄວາມເມດຕາ ແລະ ຮັກສາພາບພົດສາທາລະນະໄວ້ຢ່າງດີ, ເປັນໄປໄດ້ບໍ່ວ່າຈະເຮັດຮ້າຍລູກຂອງຕົນເອງ? ມື້ຕໍ່ມາສົມໄຊພາຄຳຫຼ້າໄປກວດທີ່ໂຮງໝໍມະໂຫສົດ. ຜົນກວດອອກມາເຮັດໃຫ້ໃຈຂາດ, ເດັກນ້ອຍຖືກວິນິດໄສວ່າມີອາການສຸດໂສກສຸດຊັງຂອງການຂາດສານອາຫານ ແລະ ພົບຮ່ອງຮອຍຊ້ຳເກົ່າຕາມແຂນຂາ. ຄຳຫຼ້າຍັງມີອາການຫວາດກົວ ແລະ ບໍ່ກັ້ນໃຈເມື່ອໄດ້ຍິນສຽງເພດຍິງ. ນັກຈິດຕະວິທະຍາທີ່ປຶກສາບອກວ່າພຶດຕິກຳຂອງລາວສອດຄ່ອງກັບເດັກທີ່ຖືກກັກຂັງໃນຫ້ອງມືດດົນ ແລະ ຂາດຄວາມຮັກໃສ່ໃຈ. ເມື່ອກັບມາບ້ານ, ສົມໄຊໄດ້ພົບກັບແມ່ວິໄລ. ເຈົ້າເຂົາເລີ່ມຕັ້ງຄຳຖາມກັບນາງເພື່ອຂໍຄຳອະທິບາຍ. ແມ່ວິໄລເຮັດໃບໜ້າຕົກໃຈ ແລະ ຮ້ອງໄຫ້ເວົ້າວ່າຄຳຫຼ້າເປັນເດັກຂີ້ກັງວົນ, ຊອບຢູ່ຄົນດຽວ ແລະ ບໍ່ຢາກກິນອາຫານທີ່ນາງເຮັດ. ນາງອ້າງວ່າບັນທຶກນັ້ນເປັນພຽງແຕ່ຈິນຕະນາການ ແລະ ຮູບວາດແມ່ນສິ່ງທີ່ເດັກນ້ອຍຄິດຂຶ້ນ. ແຕ່ຫົວໃຈຂອງສົມໄຊບໍ່ຍອມເຊື່ອ, ນັ້ນບໍ່ແມ່ນຄວາມຝັນຂອງເດັກນ້ອຍ, ແຕ່ແມ່ນຄວາມເຈັບປວດທີ່ຖືກຂຽນອອກດ້ວຍມືທີ່ສັ່ນ. ໃນຂະນະທີ່ສົມໄຊກຳລັງຄິດຫາວິທີຈັດການ, ກໍມີຂໍ້ຄວາມສົ່ງມາທີ່ໂທລະສັບຂອງລາວຈາກເບີບໍ່ຮູ້ຈັກ. ຂໍ້ຄວາມຂຽນວ່າ, ຂ້ອຍເຄີຍເຮັດວຽກຢູ່ໃນບ້ານນີ້. ຂ້ອຍເຫັນຫຼາຍຢ່າງກ່ຽວກັບການປະຕິບັດທີ່ບໍ່ຖືກຕໍ່ຄຳຫຼ້າ. ຂ້ອຍບໍ່ກັ້ນໃຈອີກແລ້ວ. ຖ້າທ່ານຕ້ອງການຫຼັກຖານ, ຂ້ອຍພ້ອມຈະບອກທຸກຢ່າງ. ສົມໄຊອ່ານແລ້ວຮູ້ສຶກວາງໃຈ ແລະ ຢ້ານພ້ອມກັນ. ການສົບຜັດກັບຄວາມຈິງກຳລັງຈະເລີ່ມຂຶ້ນ. ຫຼັງຈາກໄດ້ຮັບຂໍ້ຄວາມຈາກແຫຼ່ງຂ່າວບໍ່ປະສົບຊື່, ສົມໄຊບໍ່ລໍຊ້າ, ຕັດສິນໃຈນັດພົບຄົນສົ່ງຂໍ້ຄວາມ. ຜູ້ຍິງຄົນນັ້ນຊື່ວ່າພີມ, ເປັນອະດີດແມ່ບ້ານທີ່ເຄີຍເຮັດວຽກຢູ່ໃນເຮືອນຂອງສົມໄຊ, ກ່ອນທີ່ແມ່ວິໄລຈະຂັບນາງອອກດ້ວຍເຫດຜົນທີ່ບໍ່ຊັດເຈນ. ນາງເລົ່າໃຫ້ຟັງດ້ວຍສຽງສັ່ນໆວ່າຕະຫຼອດເວລາທີ່ເຮັດວຽກ ໄດ້ພົບກັບພຶດຕິກຳຜິດປົກກະຕິຫຼາຍຢ່າງ. ແມ່ວິໄລສອຍຄຳຫຼ້າທຸກວັນ, ບາງຄັ້ງໃຫ້ກິນເຂົ້າປົນເກືອ ຫຼື ເຂົ້າເຫຍື້ອທີ່ໄຫ້ມາ ກ່ອນຈະໃຊ້ອຳນາດຂັງເດັກໄວ້ໃນຫ້ອງທີ່ບໍ່ມີແສງໄຟ. ພິມຍັງໄດ້ເຫັນຫຼາຍຄັ້ງທີ່ແມ່ວິໄລເຂົ້າໄປດ່າດ້ວຍຄຳຫຍາບ ແລະ ຂູ່ຂວັນເດັກໃຫ້ຢູ່ຊົງບໍ່ໃຫ້ບອກໃຜ. ດ້ວຍຫຼັກຖານເພີ່ມເຕີມ, ສົມໄຊເລີ່ມເກັບຂໍ້ມູນທຸກຢ່າງຢ່າງລະມັດລະວັງ, ເຊິ່ງລາວແຜນຈະນຳໄປຟ້ອງຮ້ອງຕໍ່ສານ ແລະ ພາລູກອອກຈາກສະພາບນັ້ນໃຫ້ໄດ້. ແຕ່ກ່ອນທີ່ຂ່າວຈະລອດຫຼຸດຈາກປາກໃຜ, ແມ່ວິໄລໄດ້ເຂົ້າໄປຕິດຕໍ່ສື່ມວນຊົນ ແລະ ອອກລາຍການທາງທະນາລົບທີ່ມີຜູ້ຕິດຕາມຈຳນວນຫຼາຍ. ໃນລາຍການນັ້ນ, ແມ່ວິໄລໄດ້ໃສ່ຊຸດຂາວ ຊຶ່ງເຫັນແມ່ນພັນລະຍາທີ່ມີຕາ ແລະ ອ່ອນໂຍນ. ນາງເວົ້າດ້ວຍນ້ຳຕາວ່າຕົນໄດ້ຮັບເດັກນ້ອຍຄຳຫຼ້າເຂົ້າມາໃນຊີວິດແມ່ນດ້ວຍຄວາມເມດຕາ, ແຕ່ພໍ່ເດັກກໍຂູ່ຂວັນ ແລະ ກະທຳໃຈແຂງ, ບໍ່ສະໜັບສະໜູນນາງໃນການເລີ່ມຄອບຄົວໃໝ່. ນາງອ້າງວ່າເປັນຫຍັງລູກແມ່ບໍ່ຢາກກິນເຂົ້າ, ບໍ່ເວົ້າຈາ, ເປັນເພາະຄວາມເສົ້າໃນໃຈຈາກການສູນເສຍແມ່ແທ້ ແລະ ເວົ້າວ່າລາວຄືຜູ້ທີ່ບັງຄັບໃຫ້ເລີກງານການບໍລິຈາກຂອງນາງ. ໃນຂະນະດຽວກັນ, ຜູ້ມີຊື່ສຽງຫຼາຍຄົນ ເຊິ່ງເຄີຍໄດ້ຮ່ວມງານບຸນ ແລະ ກິດຈະກຳທາງສັງຄົມກັບແມ່ວິໄລ ໄດ້ອອກມາໃຫ້ຄວາມເຫັນແບບສາທາລະນະໃນໂລກອອນລາຍ, ພ້ອມຮູບພາບວ່ານາງແມ່ນຜູ້ຫຼົງໃນທຳ, ບໍ່ມີທາງຈະກະທຳຮ້າຍຕໍ່ເດັກນ້ອຍ. ການໂຕ້ຖຽງໃນຄອມເມັນຕໍ່ກາຍເປັນຄວາມຂັດແຍ່ງໃຫຍ່ໃນສັງຄົມ. ຜູ້ຄົນແບ່ງອອກເປັນສອງຝ່າຍ, ຝ່າຍໜຶ່ງເຊື່ອວ່າສົມໄຊສ້າງເລື່ອງເພື່ອອາຄາດນາງ, ຝ່າຍໜຶ່ງສົນໃຈໃນຂໍ້ເທັດຈິງທີ່ຍັງບໍ່ຖືກເປີດເຜີຍ. ແຕ່ຄວາມຈິງກຳລັງຄ່ອຍປາກົດ. ສົມໄຊໄດ້ສືບຕໍ່ຫາຫຼັກຖານເພີ່ມເຕີມ. ລາວໄດ້ຮັບກ້ອງວົງຈອນປິດຈາກບ້ານໃກ້ ທີ່ຖ່າຍໄດ້ພາບຄຳຫຼ້າໄປນັ່ງຂໍເຂົ້າທຸກເຊົ້າໜ້າວັດ. ຂໍ້ມູນຈາກຄູສອນຄົນເກົ່າທີ່ໄດ້ໃຫ້ການວ່າເດັກນ້ອຍເຄີຍເປັນລົມຢູ່ໃນຊັ້ນຮຽນ ແລະ ໄດ້ກ່າວວ່າ ໜູບໍ່ໄດ້ກິນເຂົ້າມາສອງມື້ແລ້ວ. ການຕ້ອນຮັບຂອງສື່ມວນຊົນຕໍ່ຂ່າວນີ້ກໍເລີ່ມປ່ຽນແປງ. ສື່ບາງສຳນັກເລີ່ມເຂົ້າໄປສືບສວນ ແລະ ໄດ້ແຜ່ຜ່ານຄວາມສົງໄສໄປຍັງປະຊາຊົນ. ຜູ້ຕິດຕາມໃນໂລກອອນລາຍຫຼາຍຄົນເລີ່ມຂຽນໃຫ້ກຳລັງໃຈຄຳຫຼ້າ ແລະ ຖາມຫາຄວາມຮັບຜິດຊອບຈາກພັນລະຍາຂອງສົມໄຊ. ແຕ່ສິ່ງທີ່ເຮັດໃຫ້ສັງຄົມຕ້ອງຈື່ຄວາມເປັນຈິງ. ຫຼັງຈາກຄວາມຈິງຄ່ອຍຖືກເປີດເຜີຍ ແລະ ຫຼັກຖານຫຼາຍຢ່າງຖືກກວດພິສູດຢ່າງຊັດເຈນ, ສົມໄຊໄດ້ຍື່ນຄຳຮ້ອງສານ ໃຫ້ແຈ້ງຄວາມດ້ວຍຂໍໃຫ້ກົດໝາຍຄຸ້ມຄອງສິດຂອງເດັກນ້ອຍ ແລະ ຂໍໃຫ້ສານພິຈາລະນາຖອນສິດຜູ້ປົກຄອງຈາກແມ່ວິໄລ. ຄະນະພິຈາລະນາສານໄດ້ກຳນົດວັນຂຶ້ນສານຢ່າງດ່ວນ, ເນື່ອງຈາກເປັນກໍລະນີທີ່ມີຄວາມສຳຄັນ ແລະ ກະທົບຕໍ່ສະຖາບັນຄອບຄົວຢ່າງໜັກ. ວັນຂຶ້ນສານເຫັນຜູ້ຄົນມາຕິດຕາມເຮັດຂ່າວ, ນັກຂ່າວ, ສື່ມວນຊົນ ແລະ ຜູ້ຕິດຕາມກ່ອນໜ້ານີ້ ມາເບິ່ງການພິຈາລະນາດ້ວຍຄວາມສົນໃຈ. ແມ່ວິໄລມາພ້ອມທະນາຍຄວາມສ່ວນຕົວໜ້າສື່ ແລະ ຍັງໄດ້ພາໝໍໄຂ້ໃຈສ່ວນຕົວມາຢືນຢັນວ່າ ຄຳຫຼ້າມີອາການຫວາດກົວ ແລະ ສູນເສຍທາງຈິດໃຈຈາກການສູນເສຍແມ່ແທ້, ເຮັດໃຫ້ເກີດພາວະສັບສົນ ແລະ ຈິນຕະນາການໃຫ້ຂໍ້ມູນເທັດ. ທະນາຍຂອງສົມໄຊໄດ້ໃຫ້ການຢ່າງມີລະບຽບ, ຍື່ນຫຼັກຖານທັງໝົດທີ່ໄດ້ເກັບກວດຮອບຄອບ, ຕັ້ງແຕ່ບັນທຶກຂອງຄຳຫຼ້າ, ຮູບວາດ, ຜົນກວດແພດ, ຄຳເວົ້າຂອງແມ່ບ້ານ ແລະ ຄູສອນ, ຕະຫຼອດຈົນໄປເຖິງຫຼັກຖານວິດີໂອຈາກກ້ອງວົງຈອນປິດ ທີ່ເຫັນຄຳຫຼ້າໄປນັ່ງຂໍເຂົ້າໜ້າວັດຢູ່ຫຼາຍວັນຕິດຕໍ່ກັນ. ແລ້ວທີ່ສຳຄັນທີ່ສຸດກໍແມ່ນຄວາມຫຼາຍຄ່າຂອງຫຼັກຖານສຽງທີ່ຖືກບັນທຶກໃນໂທລະສັບເກົ່າຂອງຄຳຫຼ້າ. ໃນຫຼັກຖານນັ້ນໄດ້ຍິນສຽງຂອງແມ່ວິໄລຊັດເຈນດ້ວຍນ້ຳສຽງສາຍໃຈ. ມື້ນີ້ບໍ່ມີເຂົ້າກິນ ເຂົ້າໃຈບໍ່? ແລ້ວບໍ່ຕ້ອງຮ້ອງ. ຖ້າມື້ໃດເວົ້າອອກມາ, ຂ້ອຍຈະໃຫ້ຄົນທັງເມືອງຮູ້ວ່າເຈົ້າເປັນເດັກບໍ່ດີ ແລະ ຂ້ອຍຈະໃຫ້ໝໍຈັບເຈົ້າໄປໄດ້. ທັນທີທີ່ເປີດຫຼັກຖານນັ້ນ, ທົ່ວຫ້ອງພິຈາລະນາເຫງົາງຽບຈົນໄດ້ຍິນແຕ່ສຽງຂອງຄ້ອນລົງ, ສຽງກົນຂອງເຄື່ອງອັດສຽງ. ບາງຄົນຫຼອຍນ້ຳຕາ, ບາງຄົນຫຼົງຄວາມເຊື່ອໃນຄວາມເປັນຄົນດີຂອງແມ່ວິໄລລົງທັນທີ. ໃນຊ່ວງສຸດທ້າຍ, ສານໄດ້ອະນຸຍາດໃຫ້ຄຳຫຼ້າໄດ້ເວົ້າຄຳໃນຫ້ອງພິຈາລະນາ. ເດັກນ້ອຍຄ້າງໃນສິ້ນຜ້າ ແລະ ຢືນໜ້າສານດ້ວຍສຽງເບົາແຕ່ແນ່ນອນ. ຂ້ອຍບໍ່ເກີດມັກແມ່ວິໄລ. ຂ້ອຍກົວຫຼາຍ, ແຕ່ຂ້ອຍບໍ່ຮຽບຮ້ອນໃຫ້ຫຼາຍຄືນັ້ນ. ຂ້ອຍຢາກກິນເຂົ້າກັບພໍ່. ຂ້ອຍຢາກນອນໃນຫ້ອງທີ່ມີໄຟ ແລະ ຂ້ອຍຢາກຫົວເຣາະໄດ້. ຫຼັງຈາກຄຳເວົ້ານັ້ນ, ຄວາມເຫງົາງຽບໄດ້ປົກຄຸມຫ້ອງສານອີກຄັ້ງ, ແຕ່ເປັນຄວາມເຫງົາງຽບຂອງຄວາມຈິງຈັງ ແລະ ຄວາມຈົງໃຈ. ຄະນະພິຈາລະນາໄດ້ມີ. ຫຼັງຈາກຄຳເວົ້າຂອງຄຳຫຼ້າ, ຄະນະພິຈາລະນາສານໄດ້ເຂົ້າໄປສູ່ຫ້ອງພິຈາລະນາຢ່າງລະມັດລະວັງ. ເວລາຜ່ານໄປຫຼາຍຊົ່ວໂມງ, ທ່າມກາງຄວາມຕຶງຄຽດຂອງຜູ້ຄົນໃນຫ້ອງພິຈາລະນາ ແລະ ບັນຫາທີ່ເຂົ້າໄປກະທົບໃຈຂອງຜູ້ຕິດຕາມທົ່ວປະເທດ. ໃນທ້າຍທີ່ສຸດ, ຄຳຕັດສິນຖືກອ່ານອອກມາດ້ວຍສຽງເຢັນແຕ່ຊັດເຈນ ແລະ ຖືກຕ້ອງ. ສານຕັດສິນໃຫ້ຖອນສິດການເປັນຜູ້ປົກຄອງຂອງແມ່ວິໄລ ດ້ວຍເຫດຜົນວ່ານາງໄດ້ມີການປະພຶດທີ່ບໍ່ເໝາະສົມ ແລະ ກະທົບຕໍ່ສຸຂະພາບທາງກາຍ ແລະ ໃຈຂອງເດັກ. ສິດການປົກຄອງ ແລະ ດູແລຈະຖືກມອບໃຫ້ສົມໄຊແຕ່ຜູ້ດຽວ ແລະ ສານຈະມີຄຳແນະນຳໃນການຟື້ນຟູສຸຂະພາບຈິດໃຈຂອງຄຳຫຼ້າຕໍ່ໄປ. ຫຼັງຈາກຄຳຕັດສິນ, ສື່ມວນຊົນໄດ້ແຜ່ກະຈາຍຂ່າວອອກໄປຢ່າງຫຼາຍ, ຄວາມເປັນຈິງໄດ້ຖືກສະແດງອອກໃຫ້ປະຊາຊົນໄດ້ເຫັນ. ຜູ້ຄົນຈຳນວນໜຶ່ງໃນໂລກອອນລາຍໄດ້ອອກມາຂໍໂທດຄຳຫຼ້າ, ທີ່ເຄີຍສົນໃຈ ແລະ ເຊື່ອໃນຄວາມເວົ້າຂອງແມ່ວິໄລ ໂດຍບໍ່ໄດ້ເຫັນຫຼັກຖານທີ່ທຳອິດ. ສື່ບາງສຳນັກເຂົ້າມາຂໍສຳພາດຄຳຫຼ້າ, ແຕ່ສົມໄຊໄດ້ປົກປ້ອງລູກຂອງຕົນໂດຍບອກວ່າ ລາວຢາກໃຫ້ຄຳຫຼ້າເຮັດໃຈທີ່ສົງບຽງໄດ້ມີໂອກາດຟື້ນຟູຊີວິດໃໝ່ ໂດຍບໍ່ຕ້ອງກົງກົບກັບຄວາມເຈັບປວດໃນອະດີດທຸກມື້. ແມ່ວິໄລໄດ້ຮັບການສືບສວນຕໍ່ໄປໂດຍແຜນການຂອງຕຳຫຼວດ ໃນຂໍ້ຫາທ່າທີເກີນຂີດສິດຂອງເດັກ ແລະ ການໃຫ້ຂໍ້ມູນເທັດໃນທາງສາທາລະນະ ມີຜົນກະທົບຕໍ່ກົດໝາຍວ່າດ້ວຍການຄຸ້ມຄອງ ແລະ ປົກປ້ອງເດັກນ້ອຍ, ຊຶ່ງອາດມີບົດລົງໂທດທີ່ໜັກໜ່ວງໃນອະນາຄົດ. ສັງຄົມໄດ້ເຮັດການທົບທວນເຖິງພາບລັກຂອງຄວາມເປັນຈິງ ແລະ ບົດຮຽນຈາກເຫດການນີ້, ເຊິ່ງສື່ມວນຊົນກໍໄດ້ນຳໄປປະກາດເປັນແຄມເປນຕໍ່ ໃນການເວົ້າເຖິງການໃຫ້ຄວາມເຊື່ອໃນຄວາມດີທີ່ບໍ່ຖືກກວດສອບ. ສ່ວນຄຳຫຼ້າໃນທ້າຍທີ່ສຸດໄດ້ກັບມາດຳລົງຊີວິດທີ່ປົກກະຕິກັບພໍ່ຂອງລາວ ໃນບ້ານເກົ່າຂອງຄົນລາວທົ່ວໄປ. ສົມໄຊໄດ້ປ່ຽນຄວາມຄິດຫຼາຍຢ່າງ ແລະ ໄດ້ລາອອກຈາກທຸລະກິດຂະໜາດໃຫຍ່ ເພື່ອກັບມາເປັນຄູ່ ແລະ ຄອບຄົວຂອງລູກຢ່າງເຕັມໃຈ. ລາວໄດ້ສ້າງຮ້ານເລັກໃນຊຸມຊົນຂາຍຂອງຊຳ ແລະ ເປັນຄົນທີ່ຄົນໃນຊຸມຊົນເຄົາລົບ. ຄຳຫຼ້າໄດ້ເຂົ້າຮຽນໃນໂຮງຮຽນໃໝ່ ແລະ ເລີ່ມມີເພື່ອນລາວເວົ້າຫຼາຍຂຶ້ນ, ຫົວເຮົາະບໍ່ຫວາດກົວເໝືອນແຕ່ກ່ອນ. ນຳໜ້າຂອງລາວແມ່ນເປັນຄົນລະຄົນໃໝ່ ທີ່ເຕັມໄປດ້ວຍຄວາມຫວັງ ແລະ ຄວາມຮັກທີ່ຖືກສ້າງໃໝ່ໂດຍພໍ່ຂອງລາວ. ທ້າຍທີ່ສຸດ, ເຫດການນີ້ໄດ້ກາຍເປັນບົດຮຽນຂອງສັງຄົມ ເພື່ອໃຫ້ທຸກຄົນຮູ້ວ່າຄວາມດີບໍ່ແມ່ນເປັນສິ່ງທີ່ປາກເວົ້າເທົ່ານັ້ນ, ແຕ່ແມ່ນການປະພຶດໃນທຸກມື້. ຄວາມເຊື່ອ, ຄວາມໝັ້ນໃຈ ແລະ ຄວາມຮັບຜິດຊອບຕໍ່ຜູ້ອ່ອນແອແມ່ນພື້ນຖານຂອງຄວາມເປັນມະນຸດ ແລະ ຄວາມເຫັນໃຈແມ່ນສິ່ງທີ່ສາມາດຮັກສາຄົນໜຶ່ງໃຫ້ຢູ່ຮອດໄດ້ໃນໂລກທີ່ບາງຄັ້ງມືດມິດ ແລະ ເໝືອນຂາດຫວັງ. ເວລາຜ່ານໄປຫຼາຍເດືອນ, ຊີວິດຂອງສົມໄຊ ແລະ ຄຳເພັງໄດ້ເຂົ້າສູ່ຄວາມປົກກະຕິໃໝ່. ຄວາມເຈັບປວດທີ່ຜ່ານມາເໝືອນຮອຍແຜ, ມັນຍັງຢູ່, ແຕ່ຄ່ອຍຈາງລົງເມື່ອຖືກປົກຄຸມໂດຍຄວາມຮັກ ແລະ ການເຂົ້າໃຈ. ຄຳເພັງເລີ່ມເຂົ້າໂຮງຮຽນໃໝ່, ເຮັດຄວາມຮູ້ຈັກໝູ່ໃໝ່ ແລະ ມັກຫຼິ້ນກິລາກັບເພື່ອນໃນຫ້ອງ. ເຂົາເລີ່ມມີຄວາມໝັ້ນໃຈຫຼາຍຂຶ້ນ ແລະ ຍິ້ມຂຶ້ນງ່າຍກວ່າກ່ອນ. ສົມໄຊຮູ້ດີວ່າຊີວິດຂອງລູກຊາຍບໍ່ຄວນຖືກຈຳກັດຢູ່ໃນອະດີດ, ດັ່ງນັ້ນເຂົາຈຶ່ງພະຍາຍາມຫາກິດຈະກຳໃໝ່ໃຫ້ຄຳເພັງໄດ້ຮຽນຮູ້. ຄືນໜຶ່ງ ຂະນະທີ່ສອງພໍ່ລູກນັ່ງຢູ່ໃຕ້ຕົ້ນໄມ້ບົດໂພ, ສົມໄຊໄດ້ເວົ້າກັບຄຳເພັງດ້ວຍສຽງສົງບຽມ, ລູກ, ພໍ່ຢາກໃຫ້ເຮົາເຮັດສິ່ງໜຶ່ງຮ່ວມກັນ. ພໍ່ຢາກເຮັດໂຄງການຊ່ວຍເດັກຄົນອື່ນທີ່ເຄີຍປະສົບເໝືອນກັບເຮົາ. ຄຳເພັງມອງພໍ່ດ້ວຍຕາທີ່ໃສສະອາດ ແລະ ພະຍັກຫົວຢ່າງເຂົ້າໃຈ. ສົມໄຊເລີ່ມຕັ້ງໂຄງການປະຕູໃຈດີໃນຊຸມຊົນ. ໂຄງການນີ້ເປັນບ່ອນທີ່ຮວບຮວມການຊ່ວຍເຫຼືອເດັກນ້ອຍ ແລະ ຄອບຄົວທີ່ກຳລັງປະເຊີນກັບບັນຫາ. ມີທັງການໃຫ້ຄຳປຶກສາ, ການສອນກິດຈະກຳໃຫ້ເດັກ ແລະ ການສ້າງເຂດປອດໄພໃຫ້ກັບຜູ້ທີ່ຕ້ອງການ. ຊ່ວງເວລາໄມ່ດົນ ຂ່າວກ່ຽວກັບປະຕູໃຈດີຖືກແຜ່ກະຈາຍອອກໄປ ແລະ ມີຄົນຈາກບ້ານອື່ນຂໍເຂົ້າຮ່ວມ. ບາງຄົນເປັນຄູສອນ, ບາງຄົນເປັນພະສົງ, ບາງຄົນເປັນນັກສຶກສາຈິດຕະວິທະຍາ, ທຸກຄົນມີຈຸດປະສົງດຽວກັນ, ບໍ່ປ່ອຍໃຫ້ເດັກຄົນໃດຖືກຂັງຢູ່ຫຼັງປະຕູອີກຕໍ່ໄປ. ເວລາຜ່ານໄປຫຼາຍປີ, ຄຳເພັງເຕີບໂຕຂຶ້ນ ແລະ ເປັນເດັກທີ່ມີຄວາມຮັບຜິດຊອບ. ເຂົາເຄີຍເວົ້າໃນງານປະຊຸມຂອງໂຄງການວ່າ, ຂ້ອຍເຄີຍຖືກຂັງຢູ່ໃນຫ້ອງມືດ. ຂ້ອຍຄິດວ່າບໍ່ມີໃຜຈະຟັງສຽງຂອງຂ້ອຍ. ແຕ່ພໍ່ໄດ້ຟັງ ແລະ ເຮົາຮອດມາໄດ້. ມື້ນີ້ຂ້ອຍຢາກໃຫ້ທຸກເດັກໄດ້ຮູ້ວ່າສຽງຂອງເຂົາມີຄົນຮັບຟັງ. ຜູ້ຟັງຫຼາຍຄົນນ້ຳຕາໄຫຼ ເພາະຮູ້ວ່າສິ່ງທີ່ເຂົາເວົ້າມັນອອກມາຈາກໃຈທີ່ເຄີຍເຈັບ ແລະ ໄດ້ຮັບການຮັກສາ. ສົມໄຊຢືນຢູ່ຂ້າງ ແລະ ຍິ້ມດ້ວຍນ້ຳຕາ. ສຳລັບເຂົານີ້ຄືການຊະນະທີ່ຍິ່ງໃຫຍ່ທີ່ສຸດ, ບໍ່ແມ່ນການຊະນະຕໍ່ສານ ຫຼື ການຊະນະຕໍ່ສັງຄົມ, ແຕ່ແມ່ນການຊະນະທີ່ເຮັດໃຫ້ລູກຊາຍກັບມາຢືນຢູ່ໃນໂລກນີ້ດ້ວຍຄວາມກ້າຫານ. ໃນຄືນນັ້ນ, ຫຼັງຈາກງານສຳເລັດ, ສົມໄຊ ແລະ ຄຳເພັງນັ່ງມອງດວງດາວຢູ່ເທິງຟ້າ. ຄຳເພັງເວົ້າຢ່າງງ່າຍ, ພໍ່, ຂ້ອຍຢາກເປັນຄົນທີ່ເປີດປະຕູໃຫ້ຄົນອື່ນໃນວັນໜ້າ. ສົມໄຊຕອບກັບຢ່າງອ່ອນໂຍນ, ແລ້ວພໍ່ຈະເປັນຄົນທີ່ຈຸດໂຄມໃຫ້ເຈົ້າເວລາມືດ. ສອງພໍ່ລູກຍິ້ມໃສ່ກັນໃນແສງຈັນຄືນນັ້ນ, ເໝືອນປະຕູໃໝ່ຂອງຊີວິດໄດ້ຖືກເປີດອອກອີກຄັ້ງ. ເວລາຜ່ານໄປອີກຫຼາຍເດືອນ, ໂຄງການປະຕູໃຈດີຂອງສົມໄຊ ແລະ ຄຳເພັງໄດ້ກາຍເປັນບ່ອນເພິ່ງພາທີ່ສຳຄັນຂອງເດັກນ້ອຍ ແລະ ຄອບຄົວຫຼາຍໃນຊຸມຊົນ. ມັນບໍ່ແມ່ນແຄ່ສະຖານທີ່ຕໍ່ຄອຍຮັບເດັກທີ່ຖືກທຳລາຍ, ແຕ່ມັນແມ່ນບ່ອນທີ່ໃຫ້ໂອກາດຂອງການເປັນຄົນໃໝ່. ຄຳເພັງເລີ່ມຈະລົງມືຊ່ວຍເຮັດກິດຈະກຳຕ່າງໆຂອງໂຄງການ. ນອກເວລາຮຽນ, ເຂົາມັກເຂົ້າຫ້ອງຫັດຖະກຳໃນສູນ ເພື່ອສອນເດັກນ້ອຍກວ່າ 10 ຄົນໃຫ້ວາດຮູບ ແລະ ເຮັດງານຝີມື. ຄຳເພັງມີຄວາມສາມາດເປັນພິເສດທາງການເວົ້າ ແລະ ການຮັບຟັງ ຈົນເຮັດໃຫ້ເດັກນ້ອຍຫຼາຍຄົນຂະຫຍາຍໃຈ, ເປີດໃຈໄດ້ງ່າຍ, ແມ່ນເໝືອນເຂົາເຂົ້າໃຈເຂົາແບບບໍ່ຕ້ອງໃຊ້ຄຳພູດຫຼາຍ. ມື້ໜຶ່ງໃນຂະນະທີ່ຄຳເພັງກຳລັງສອນເດັກວາດຮູບ, ມີເດັກຍິງຄົນໜຶ່ງຊື່ວ່າ ອິດສະຫຼາ ເຂົ້າມາປ້ອນໂດຍໃບໜ້າມືດ ແລະ ບໍ່ຢາກເວົ້າກັບໃຜ. ແຕ່ຄຳເພັງບໍ່ໄດ້ບັງຄັບເຂົາ, ໃຫ້ເວລາ ແລະ ຄອຍຊວນອິດສະຫຼາຫຼິ້ນເຮັດງານຝີມື ຈົນໃນຄືນໜຶ່ງ ອິດສະຫຼາກໍໄດ້ເວົ້າອອກມາຄັ້ງທຳອິດ. ໜູບໍ່ຮູ້ວ່າຈະເວົ້າກັບໃຜແລ້ວ, ມີແຕ່ພໍ່ທີ່ຕະໂກນໃສ່ໜູ ແລະ ແມ່ທີ່ຮ້ອງໄຫ້ທຸກຄືນ. ໜູບໍ່ໄດ້ຝັນຫຼາຍປີແລ້ວ. ຄຳເພັງບໍ່ໄດ້ຕອບດ້ວຍຄຳພູດທັນທີ, ເຂົາພຽງແຕ່ຍື່ນມືໄປໃຫ້ອິດສະຫຼາ ແລະ ເວົ້າຢ່າງອ່ອນໂຍນ, ໜູມາຝັນທີ່ນີ້ໄດ້, ເຮົາຈະຝັນຮ່ວມກັນ. ຈາກມື້ນັ້ນ ອິດສະຫຼາກໍໄດ້ກາຍເປັນເດັກຍິງຜູ້ມີແສງຕາໃໝ່ ແລະ ໄດ້ກວດຜ່ານຄວາມຈິງທີ່ຂົມໃຈດ້ວຍການຊ່ວຍເຫຼືອຂອງໂຄງການ ແລະ ຄຳເພັງ. ແຕ່ບໍ່ດົນບັນຫາໃໝ່ກໍເກີດຂຶ້ນ, ມີການຮ້ອງຮຽນຈາກຜູ້ໃຫຍ່ໃນຊຸມຊົນຫຼາຍຄົນວ່າ ໂຄງການເຮັດໃຫ້ເດັກບໍ່ສົນໃຈຮຽນ, ເມົາແຕ່ຫຼິ້ນ ແລະ ຫຼິ້ນບົນລາ. ພາລະກິດຂອງສົມໄຊຄືການຮັບມືກັບການສົມທົບເຫຼົ່ານັ້ນ ໂດຍບໍ່ໃຫ້ເສຍແນວທາງ. ໃນການປະຊຸມຊຸມຊົນຄັ້ງໜຶ່ງທີ່ມີຄົນຫຼາຍຄົນຮ່ວມຟັງ, ຄຳເພັງໄດ້ຂຶ້ນເວົ້າດ້ວຍນ້ຳສຽງສັ່ນແຕ່ແນ່ນອນ. ໃນອະດີດຂ້ອຍເຄີຍບໍ່ມີໃຜຟັງຂ້ອຍ, ແຕ່ວັນນີ້ຂ້ອຍຢາກເປັນຄົນຟັງເດັກຄົນອື່ນ. ຂ້ອຍເຂົ້າໃຈວ່າບາງຄັ້ງເດັກບໍ່ຕ້ອງການຮັບທາງສົດຜົນ ຫຼື ຄຳສັ່ງ, ແຕ່ພຽງແຕ່ການຖືກເຂົ້າໃຈ ແລະ ໄດ້ຮັບການເຮັດໃຫ້ເຫັນຄວາມຫຼາຍຄ່າໃນຕົນເອງ. ເວລານັ້ນ ສຽງສະໜັບສະໜູນຈາກຜູ້ໃຫຍ່ໃນຊຸມຊົນເລີ່ມລື່ນຫຼາຍຂຶ້ນ ແລະ ທີ່ສຳຄັນ ຄວາມເຂົ້າໃຈໄດ້ແຜ່ກະຈາຍໄປໃນໄວຮຸ່ນໃໝ່. ຄຳເພັງກວດໄດ້ວ່າການປ່ຽນແປງໃນໂລກນີ້ບໍ່ໄດ້ເກີດຈາກຄົນໃຫຍ່ທີ່ມີອຳນາດ, ແຕ່ເກີດຈາກຄົນນ້ອຍ ຜູ້ມີຄວາມກ້າໃນການເວົ້າຄວາມຈິງ ແລະ ເຊື່ອໃນຄວາມດີ. ແມ່ນແລ້ວແຕ່ໂຄງການປະຕູໃຈດີເລີ່ມສ້າງຄວາມເປັນຮູບຮ່າງ ແລະ ເຂົ້າໄປຢູ່ໃນໃຈຂອງຊຸມຊົນ. ຄວາມປ່ຽນແປງບໍ່ໄດ້ເກີດຂຶ້ນແຄ່ໃນຫ້ອງຮຽນ ຫຼື ສູນກິດຈະກຳເທົ່ານັ້ນ, ແຕ່ຍັງກະແສລອກໄປຈົນເຖິງຄອບຄົວ, ຄວາມສຳພັນ ແລະ ຄວາມເຂົ້າໃຈລະຫວ່າງພໍ່ແມ່ກັບລູກເລີ່ມເກີດຂຶ້ນໃນຄົນຫຼາຍ. ຄຳເພັງເລີ່ມໄດ້ຮັບເຊີນໃຫ້ໄປເວົ້າໃນງານຕ່າງໆຂອງຫ້ອງຮຽນ ແລະ ອົງການທ້ອງຖິ່ນ. ເຂົາໄດ້ແບ່ງປັນປະສົບການຂອງຕົນຢ່າງບໍ່ອັດຕົນ ແລະ ດ້ວຍນ້ຳສຽງທີ່ເຕັມໄປດ້ວຍພາວະຂອງຄວາມຈິງໃຈ. ຄຳເພັງບໍ່ໃຊ້ຄຳຫຼາຍສັບສົບ, ແຕ່ໃຊ້ຫົວໃຈຂອງເຂົາເວົ້າ. ໃນງານປະຊຸມຂອງອົງການສັງຄົມແຫ່ງໜຶ່ງ, ຜູ້ກຳນົດແຜນງານໄດ້ຖາມຄຳເພັງຢ່າງສົນໃຈ, ເຈົ້າຄິດວ່າສິ່ງໃດແມ່ນປັດໄຈໃນການປ່ຽນແປງຊຸມຊົນ? ຄຳເພັງຕອບທັນທີ, ການຟັງ, ການຟັງດ້ວຍໃຈ. ການຟັງແມ່ນສິ່ງທີ່ງ່າຍສຸດ, ແຕ່ຖືກລືມງ່າຍທີ່ສຸດ. ຫຼັງຈາກນັ້ນກໍເກີດການເຄື່ອນໄຫວໃໝ່ໃນຊຸມຊົນໂດຍການຮ່ວມມືຂອງຄຳເພັງ, ສົມໄຊ ແລະ ຄົນໃນທ້ອງຖິ່ນ. ພວກເຂົາໄດ້ຈັດຕັ້ງຄືນແຫ່ງຄວາມຝັນ ເພື່ອໃຫ້ເດັກນ້ອຍຂຶ້ນໄປເວົ້າກ່ຽວກັບຄວາມຝັນຂອງຕົນ, ແມ່ນຈະເປັນແພດ, ຄູ, ນັກວາດ ຫຼື ແມ່ນແຕ່ຊ່າງໄດ້. ທຸກຄົນໄດ້ມີພື້ນທີ່ໃນການສະແດງອອກ ແລະ ໄດ້ຮັບການຟັງຈິງ. ໃນຄືນນັ້ນ ໄຟສ່ອງຂຶ້ນໃນລານບ້ານ, ມີເດັກນ້ອຍຫຼາຍຄົນຂຶ້ນໄປບອກຄວາມຝັນ ແລະ ໃນທ້າຍງານ, ຄຳເພັງໄດ້ຂຶ້ນໄປກ່າວເປັນຄົນສຸດທ້າຍ. ເຂົາກ່າວວ່າ, ໃນມື້ທີ່ຂ້ອຍຢູ່ໃນຫ້ອງມືດ, ຂ້ອຍບໍ່ເຄີຍຝັນເລີຍ. ແຕ່ມື້ນີ້, ຂ້ອຍຝັນວ່າໃນທຸກບ້ານຈະມີສະຖານທີ່ໃຫ້ເດັກມີສຽງ, ຂ້ອຍຝັນວ່າພໍ່ແມ່ຈະຮັບຟັງລູກໃຫ້ຫຼາຍກວ່າການວ່າຕຳໜິ ແລະ ຂ້ອຍຝັນວ່າບາງມື້ຂ້ອຍຈະເປັນຄົນສ້າງສະຖານທີ່ເຫຼົ່ານັ້ນໃຫ້ຄົນອື່ນ. ແສງຕາຂອງຄຳເພັງໃນຄືນນັ້ນເໝືອນກຽວໄຟດວງນ້ອຍ, ແຕ່ສົ່ງແສງໄປໄດ້ໄກ. ສົມໄຊຢືນມອງລູກດ້ວຍຄວາມປີຕິ ແລະ ຮູ້ວ່າສິ່ງທີ່ເຂົາສ້າງບໍ່ແມ່ນແຄ່ໂຄງການ, ແຕ່ແມ່ນການປ່ຽນແປງທີ່ເຂົ້າໄປເຖິງຫົວໃຈຂອງຄົນ. ແມ່ນແລ້ວ, ແມ່ນວ່າຊີວິດໄດ້ເລີ່ມຕົ້ນຈາກຄວາມເຈັບປວດ, ແຕ່ເພາະຄວາມຮັກ, ຄວາມເຂົ້າໃຈ ແລະ ຄວາມຮ່ວມມື, ມັນຈຶ່ງກາຍເປັນແສງສະຫວ່າງຫຼັງພາຍຸ. ຜ່ານມາຫຼາຍປີຫຼັງຈາກຄືນແຫ່ງຄວາມຝັນ, ໂຄງການປະຕູໃຈດີຂອງສົມໄຊ ແລະ ຄຳເພັງໄດ້ຂະຫຍາຍຕົວຂຶ້ນຢ່າງຕໍ່ເນື່ອງ. ບ່ອນນີ້ບໍ່ໄດ້ເປັນພຽງແຄ່ສູນຊ່ວຍເຫຼືອເດັກນ້ອຍ, ແຕ່ກາຍເປັນສະພາບແວດລ້ອມທີ່ເປັນແຮງບັນດານໃຈໃຫ້ແກ່ເດັກນ້ອຍຫຼາຍຄົນໄດ້ກ້າຝັນ ແລະ ກ້າເປັນ. ຄຳເພັງໄດ້ຮັບທຶນຮຽນຕໍ່ໄປຍັງນະຄອນຫຼວງ ໃນສາຂາວິຊາຈິດຕະວິທະຍາເພື່ອເດັກດ້ວຍຜົນງານຈາກໂຄງການທີ່ໄດ້ສ້າງໄວ້. ມັນເປັນກ້າວໃຫຍ່ທີ່ເຂົາຕ້ອງຈາກພໍ່ ແລະ ຊຸມຊົນທີ່ເຂົາຮັກ, ແຕ່ຄຳເພັງຮູ້ວ່າການກ້າວອອກໄປສູ່ໂລກກວ້າງແມ່ນສິ່ງຈຳເປັນຖ້າເຂົາຢາກເປັນແຮງຂັບເຄື່ອນຂອງການປ່ຽນແປງໃນອະນາຄົດ. ສົມໄຊມອງລູກດ້ວຍຄວາມພາກພູມໃຈ ແລະ ເວົ້າກ່ອນຈະສົ່ງລູກຂຶ້ນລົດ, ເຂົ້າໄປເພື່ອຮຽນ, ແຕ່ຢ່າລືມກັບມາເພື່ອສອນ. ໂລກກວ້າງ, ແຕ່ບ້ານນ້ອຍຂອງເຮົາແມ່ນສະຖານທີ່ໃຫ້ເຈົ້າເລີ່ມຕົ້ນ. ຢູ່ໃນນະຄອນຫຼວງ, ຄຳເພັງໄດ້ປະສົບກັບປະສົບການໃໝ່ຫຼາຍຢ່າງ ແລະ ໄດ້ຮຽນຮູ້ວ່າການເຂົ້າໃຈຈິດໃຈຂອງເດັກບໍ່ແມ່ນແຕ່ສິ່ງທີ່ຈະຮຽນຈາກປ່ອນໃນຫ້ອງຮຽນ, ແຕ່ເປັນການຮຽນຮູ້ຜ່ານຊີວິດ ແລະ ຄວາມຮູ້ສຶກ. ເຂົາໄດ້ເຂົ້າຮ່ວມວຽກຈິດອາສາ, ໄດ້ຟັງເລື່ອງລາວຈາກເດັກໃນແຄມເມືອງ, ຄົນລະເທດ, ຜູ້ອົບພະຍົບ ແລະ ຄົນສົ່ງກຳລັງໃຈກັນແລະກັນ. ຢ່າງໜຶ່ງທີ່ຄຳເພັງເຫັນ ແລະ ຈື່ຈຳໄດ້ຊັດແຈ້ງ ແມ່ນຄວາມຄິດແບບເກົ່າຂອງຜູ້ໃຫຍ່ທີ່ບາງຄັ້ງເຊື່ອວ່າເດັກບໍ່ຮູ້ເລື່ອງ ຫຼື ບໍ່ມີສິດປະສົບກັບໂລກພາຍນອກ. ເຂົາຈຶ່ງຕັ້ງໃຈວ່າຈະກັບມາບ້ານແລ້ວສ້າງໂຮງຮຽນໃນສວນໄມ້ ເປັນສະຖານທີ່ຮຽນຮູ້ຂອງເດັກນ້ອຍ ທີ່ຜູ້ໃຫຍ່ບໍ່ແມ່ນຄົນສັ່ງແຕ່ແມ່ນຄົນຟັງ. ຫຼັງຈາກຮຽນຈົບ, ຄຳເພັງໄດ້ກັບມາບ້ານໃນຄວາມຍິນດີຂອງຄອບຄົວ ແລະ ຊຸມຊົນ. ສົມໄຊເຫັນລູກແລ້ວຍິ້ມ ແລະ ເວົ້າວ່າ, ຂ້ອຍຮູ້ວ່າເຈົ້າຈະກັບມາບໍ່ແມ່ນແຕ່ຄົນທີ່ເປັນຄົນເກັ່ງ, ແຕ່ເປັນຄົນທີ່ໃຈດີ. ໃນແຕ່ລະມື້ ຄຳເພັງເລີ່ມໃຊ້ຄວາມຮູ້ ແລະ ປະສົບການຂອງຕົນປັບປຸງວິທີສອນ ແລະ ການໃຫ້ຄຳປຶກສາໃນໂຄງການ. ຜູ້ປົກຄອງເລີ່ມເຂົ້າໃຈລູກຂອງຕົນຫຼາຍຂຶ້ນ, ການລ້ຽງດູທີ່ເປີດໃຈ ແລະ ເຂົ້າໃຈຈຶ່ງແຜ່ກະຈາຍອອກໄປເໝືອນຄື້ນດວງດາວ. ເວລາໄດ້ຜ່ານໄປຢ່າງໄວ ແລະ ໂຄງການປະຕູໃຈດີຂອງສົມໄຊ ແລະ ຄຳເພັງໄດ້ຂະຫຍາຍຂຶ້ນຈົນມີສາຂາຫຼາຍເຮືອນໃນຫຼາຍເມືອງ. ມັນກາຍເປັນແຮງບັນດານໃຈ ບໍ່ໃຊ່ແຕ່ໃນບ້ານນ້ອຍ, ແຕ່ໃນທົ່ວປະເທດ. ຄຳເພັງທີ່ເຄີຍເປັນເດັກນ້ອຍທີ່ເຫງີຍສຽງ ບັດນີ້ໄດ້ກາຍເປັນຜູ້ປະສານງານຂອງໂຄງການ, ຮ່ວມເຮັດວຽກກັບນັກຈິດຕະວິທະຍາ, ຄູສອນ, ພະສົງ ແລະ ຜູ້ປົກຄອງໃນຊຸມຊົນ. ເຂົາບໍ່ໄດ້ຍຶດຕິດຢູ່ກັບອະດີດ, ແຕ່ເຂົາໃຊ້ມັນເປັນສະພາບຄວາມເຂົ້າໃຈ ແລະ ເປັນແຮງຜັກດັນໃນການເຮັດວຽກ. ມື້ໜຶ່ງ, ໃນການສົນທະນາກັບນັກສຶກສາກຸ່ມໜຶ່ງຈາກຕ່າງປະເທດທີ່ໄດ້ໄປຢ້ຽມຢາມໂຄງການ, ຄຳເພັງໄດ້ເລົ່າວ່າ, ເມື່ອຍັງເປັນເດັກ, ຂ້ອຍເຄີຍຖືກຂັງໃນຫ້ອງມືດ. ຂ້ອຍຮູ້ສຶກວ່າບໍ່ມີໃຜຈະຮັບຟັງຂ້ອຍ. ແຕ່ເມື່ອພໍ່ໄດ້ເປີດປະຕູ ແລະ ຟັງຂ້ອຍ, ມັນເຮັດໃຫ້ຂ້ອຍເຫັນແສງສະຫວ່າງ. ນັ້ນແມ່ນເຫດຜົນວ່າໃນມື້ນີ້ຂ້ອຍເຮັດໂຄງການນີ້ເພື່ອເປີດປະຕູໃຫ້ຄົນອື່ນເຊັ່ນກັນ. ຄຳເພັງບໍ່ໄດ້ເປັນພຽງສິ່ງຂອງຊັບສົມບັດ ແລະ ການຍອມຮັບຈາກສັງຄົມ, ແຕ່ເປັນພຽງສິ່ງຂອງຄວາມຫວັງ ແລະ ການປ່ຽນແປງທີ່ຈິງໃຈ. ຄ່ຳໜຶ່ງ, ຫຼັງຈາກວຽກງານ, ຄຳເພັງໄດ້ນັ່ງກັບສົມໄຊໃຕ້ຕົ້ນໄມ້ເກົ່າໃນສວນຫຼັງບ້ານ. ສົມໄຊໄດ້ເວົ້າດ້ວຍສຽງທີ່ເບົາ, ລູກ, ຂ້ອຍເຄີຍຄິດວ່າຂ້ອຍສູນເສຍເຈົ້າໄປແລ້ວໃນວັນນັ້ນ, ແຕ່ມື້ນີ້ຂ້ອຍເຫັນເຈົ້າແລ້ວເຂົ້າໃຈວ່າ ບາງຄັ້ງຄວາມເຈັບປວດຈະກາຍເປັນພື້ນດິນໃຫ້ເຮົາເຕີບໂຕ. ຄຳເພັງຍິ້ມ ແລະ ຈັບມືພໍ່ຢ່າງເບົາ. ໝື່ນປະຕູທີ່ພໍ່ເປີດໃຫ້ໜູ ມັນແມ່ນປະຕູທີ່ໜູຈະເປີດໃຫ້ຄົນອື່ນຕໍ່ໄປ. ໃນເທືອງທ້າຍ, ເມື່ອດວງຈັນເວັນເຂົ້າເຫຼືອງຄ່ອຍຕົກ, ແສງສີສົ້ມສິດໄດ້ປົກຄຸມທົ່ງເຂົ້າຫຼັງບ້ານ. ສອງພໍ່ລູກໄດ້ນັ່ງຂ້າງກັນ, ເໝືອນຄືການປິດສຸດຂອງບົດຄວາມໜຶ່ງ, ແຕ່ເປັນການເປີດໃໝ່ຂອງຫຼາຍຊີວິດຕໍ່ໄປ.